ເຊິ່ງວ່າຂ້າພະເຈົ້າມີຫຼຽນ BTX ນີ້ຢູ່ 130 ເນາະ, ເຊິ່ງວ່າຂ້າພະເຈົ້າຈະໄປແປງຕົວນີ້ມາເປັນ USDT ແລ້ວຖອນໄປສູ່ກະເປົານອກໄດ້ເລີຍເນາະ. ເຊິ່ງວ່າຂ້າພະເຈົ້າຈະປ່ຽນເນາະ, ຖ້າວ່າເພື່ອນໆຄົນໃດຢາກຈະຊື້ຫຼຽນ BTX ເກັບໄວ້ ກໍມີແຕ່ວ່າໂອນຫຼຽນ USDT ເຂົ້າມາເນາະ, ແລ້ວກໍມາບາຍນີ້ໄດ້ເລີຍເນາະ, ກົດບາຍ ແລ້ວກໍສາມາດແລກປ່ຽນຢູ່ນີ້ໄດ້ເລີຍເນາະ. ເຊິ່ງຕົວນີ້ລາກເລີຍເນາະ, ເພາະວ່າເຮົາຈະຂາຍທັງໝົດເລີຍເນາະ. ຈາກນັ້ນກໍກົດເຊລ BTX ເນາະ. ອໍເດີຖືວ່າສຳເລັດເນາະ. ສະບາຍດີ ສະບາຍດີເພື່ອນໆ, ມາພົບກັບຊ່ອງ BC ສຽງຕະຫຼາດເຊັ່ນເຄີຍເນາະ. ຄລິບນີ້ກໍຈະມາຣີວິວກະດານ Bitradex ເນາະ. ຕົວນີ້ກໍຈະເປັນໜ້າຫຼັກກະດານ Bitradex ເນາະ. ເປັນແນວໃດເຮົາໄປເບິ່ງນຳກັນເລີຍ. ເຊິ່ງວ່າຂ້າພະເຈົ້າໄດ້ຝາກ AI ທຳກຳໄລໃຫ້ຂ້າພະເຈົ້າເນາະ ຢູ່ໃນກະດານ Bitradex ເນາະ. ເພື່ອນໆເຂົ້າມາໜ້ານີ້ແລ້ວ ເຊິ່ງວ່າຄລິບນີ້ຈະໄປຖອນໃນການສ້າງກຳໄລຂອງ AI ໃຊ້ເວລາ 1 ອາທິດເນາະ. ຕົວນີ້ຈະເປັນໜ້າຫຼັກເນາະ. ເພື່ອນໆເຂົ້າໄປບ່ອນ Asset ເຊິ່ງວ່າເງິນຂອງຂ້າພະເຈົ້າມີຢູ່ໃນສະປອດເນາະ. ຈິງແລ້ວເຮົາເຂົ້າໄປ AI ເນາະ, ເຊິ່ງວ່າເຮົາໄປຝາກ AI ເນາະ, ມັນກໍຈະທຳກຳໄລໃຫ້ເຮົາແຕ່ລະມື້ເນາະ, ແລ້ວເຮົາກໍມາຖອນຢູ່ໃນນີ້ໄດ້ເລີຍເນາະ. ເຊິ່ງວ່າຕົວນີ້ມັນທຳກຳໄລໃຫ້ຂ້າພະເຈົ້າຢູ່ 2 ມື້ເນາະ, ມັນໄດ້ຢູ່ 5 ຈຸດປາຍເນາະ. ເຮົາກໍສາມາດປ່ຽນຫຼຽນຕົວນີ້ມາເປັນຫຼຽນ USDN ເນາະ. ຫຼັງຈາກນັ້ນເຮົາກໍປ່ຽນຫຼຽນ ຫຼືວ່າຄອຍ USDN ມາເປັນ BTX ເນາະ. ເຊິ່ງວ່າຂ້າພະເຈົ້າມີຫຼຽນ BTX ນີ້ຢູ່ 130 ເນາະ, ເຊິ່ງວ່າຂ້າພະເຈົ້າຈະໄປແປງຕົວນີ້ມາເປັນ USDT ແລ້ວຖອນໄປສູ່ກະເປົານອກໄດ້ເລີຍເນາະ. ຖ້າວ່າເພື່ອນໆຄົນໃດໃຊ້ກະດານນີ້ກໍເຮັດຕາມຄລິບວິດີໂອນີ້ໄດ້ເລີຍເນາະ. ໂອເຄ ອັນນີ້ກໍຈະເປັນໃນການຖອນເຂົ້າມາສູ່ກະເປົາຕົວນີ້ເນາະ. ເຮົາກໍເຂົ້າໄປກູ້ຫຼຽນນີ້ເລີຍເນາະ. ເຮົາກໍຈະໄປເບິ່ງລາຄາມັນກ່ອນ, ໃນປັດຈຸບັນນີ້ກໍມັນກໍມີຂຶ້ນມີລົງນີ້ແຫຼະເນາະ, 0.1 ປາຍເນາະ. ເຊິ່ງວ່າຂ້າພະເຈົ້າຈະປ່ຽນເນາະ, ຖ້າວ່າເພື່ອນໆຄົນໃດຢາກຈະຊື້ຫຼຽນ BTX ເກັບໄວ້ ກໍມີແຕ່ວ່າໂອນຫຼຽນ USDT ເຂົ້າມາເນາະ, ແລ້ວກໍມາບາຍນີ້ໄດ້ເລີຍເນາະ, ກົດບາຍ ແລ້ວກໍສາມາດແລກປ່ຽນຢູ່ນີ້ໄດ້ເລີຍເນາະ. ເຊິ່ງວ່າຂ້າພະເຈົ້າຈະແລກປ່ຽນ Bitradex ມາເປັນ USDT ເນາະ. ໃຫ້ເຂົ້າໄປຝັ່ງເຊລ ແລ້ວມັນກໍຈະມີ limit order ເນາະ ຫຼື market order ເຊິ່ງວ່າເຮົາເຂົ້າໄປ market order ເນາະ. ແລ້ວເຮົາກໍມາເລືອກຫຼຽນທີ່ເຮົາຕ້ອງການທີ່ຈະປ່ຽນເນາະ. ຂ້າພະເຈົ້າຈະເລືອກ BTX ຈາກນັ້ນເຮົາກໍກົດຕົວນີ້ລາກເລີຍເນາະ, ເພາະວ່າເຮົາຈະຂາຍທັງໝົດເລີຍເນາະ. ຈາກນັ້ນກໍກົດເຊລ BTX ເນາະ. ອໍເດີຖືວ່າສຳເລັດເນາະ. ເຮົາກໍໄປເບິ່ງ Asset ຂອງເຮົາຄືເກົ່າເນາະ, ເຂົ້າໄປໃນສະປອດ ຖືວ່າເຮົາໄດ້ມາແລ້ວເນາະ 25 ຈຸດປາຍ, ເຊິ່ງວ່າເຮົາຈະຖອນຫຼຽນຕົວນີ້ອອກໄປສູ່ກະດານພາຍນອກເນາະ. ກົດໄປເລີຍ. ເພື່ອນໆກໍເຂົ້າໄປບ່ອນ withdraw ນີ້ໄດ້ເລີຍເນາະ. ເຮົາຈະຖອນໄປພາຍນອກເນາະ, ເຮົາຈະ on chain ເຊິ່ງວ່າບ່ອນນີ້ເຮົາກໍເອົາເລກກະເປົາປາຍທາງມາວາງເລີຍເນາະ. ເຊິ່ງວ່າຂ້າພະເຈົ້າຈະຖອນເຂົ້າສູ່ກະດານ Binance ເນາະ, ເພື່ອນໆກໍສາມາດເລືອກຖອນໄດ້ເລີຍ, ບໍ່ວ່າຈະຖອນເຂົ້າໄປກະດານຕ່າງໆ ຫຼືວ່າກະເປົາເກັບຫຼຽນຕ່າງໆເນາະ. ແລ້ວກໍແອັດ ແລ້ວກໍເລືອກເຄືອຂ່າຍເນາະ. ເຊິ່ງວ່າຂ້າພະເຈົ້າຈະຖອນເຂົ້າມາເຄືອຂ່າຍຕົວນີ້ເນາະ BSC ຫຼືວ່າ BEP3 ນັ້ນເອງເນາະ. ແລ້ວເຮົາເລືອກເຄືອຂ່າຍເນາະ, ເຄືອຂ່າຍນີ້ສຳຄັນເນາະ, ໃຫ້ເລືອກຄືກັນເລີຍ. ຂ້າພະເຈົ້າກໍຈະກົດທັງໝົດເລີຍເນາະ. ເຊິ່ງວ່າຄ່າທຳນຽມຢູ່ທີ່ 1 ໂດລາເນາະ. ກົດ withdraw ໄດ້ເລີຍ. ກົດຢືນຢັນອີກຄັ້ງເນາະ. ສຳລັບຂັ້ນຕອນນີ້ເນາະ ກໍຈະເປັນຄວາມປອດໄພຂອງຜູ້ໃຊ້ກະເປົານັ້ນເອງ. ແລ້ວກົດ submit ໄດ້ເລີຍ. ມາຂັ້ນຕອນນີ້ເນາະ ໃຫ້ເຮົາລໍຖ້າຈັກໜ່ອຍເນາະ, ເຊິ່ງວ່າມັນຈະຕັດຄ່າທຳນຽມໄປ 1 ໂດລາ, ເຮົາຈະໄດ້ຢູ່ 24.6 ປາຍໂດລາເນາະ. ລໍຖ້າຈັກໜ່ອຍກ່ອນເນາະ. ຫຼັງຈາກທີ່ລໍຖ້າເປັນເວລາໄດ້ໜຶ່ງແລ້ວເນາະ, ເຊິ່ງວ່າເງິນກໍຖອນອອກໄປລຽບຮ້ອຍເນາະ, ມັນບໍ່ມີ USDT ແລ້ວເນາະ. ບາດນີ້ເຮົາໄປກວດເບິ່ງກະເປົາປາຍທາງວ່າເງິນເຂົ້າຫຼືບໍ່. ເຮົາໄດ້ຮັບຫຼຽນເປັນທີ່ຮຽບຮ້ອຍເນາະ 24.6 ປາຍ USDT ເນາະ. ເພື່ອນໆຄົນໃດຢາກຈະລອງມາສຶກສາກະດານ Bitradex ກໍສຶກສາເບິ່ງເນາະ, ກົດລິງຢູ່ກ້ອງວິດີໂອນີ້ ແລ້ວກໍສະໝັກຕາມທີ່ທາງລະບົບເພິ່ນບອກເນາະ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.